ເອັດ ໂອ້ໂທ້ ຄາຣາເວວເລີຍ. ເອົາ ໄປອີກ ໂອ້ ໂອ້ ຊົກນິ້ມ ຊົກນິ້ມ. ຈະ ຫາຊ່ວຍໜ້ານີ້ເດີ ນີ້ເດີ. ຍັງບໍ່ທັນອາບນ້ຳ. ໂອ້. ເນາະ ຖືວ່າໄດ້ວັນເວລາແລ້ວບັດນີ້ພີ່ນ້ອງເນາະ ສຳລັບທາງແຮ່ຊາຍ ແລ້ວກະປູນ ແລ້ວກະດິນບລັອກ ກຳລັງເດີນທາງມາເນາະພີ່ນ້ອງເນາະ. ສະຖານທີ່ເຮົາກໍໃຫ້ທາງອາເຈືອງເຄຍແລ້ວຮຽບຮ້ອຍແລ້ວພີ່ນ້ອງ ຊິເອົາລົງໝ່ອງນີ້ແຫຼະ ລົງໝ່ອງນີ້ແລ້ວກໍຈັ່ງຫິ້ວໄປເນາະ. ແຕ່ເອົາລົດລາວນີ້ຫຍັບໄປພຸ້ນ ເພາະວ່າລົດຮອນໄດເຂົາເຈົ້າຊິຖອຍຫຼັງມານີ້ເນາະ. ເອົາ ເດນະ ມາແລ້ວພີ່ນ້ອງເອີຍເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ມື້ນີ້ກໍຖືວ່າມາຕໍ່ກັນຂັ້ນຕອນເອົາແຮ່ຊາຍປູນ ເພາະວ່າໂຕນີ້ກໍຕ້ອງ ເຄິ່ງກໍຕ້ອງໃຊ້ເດ້ພີ່ນ້ອງເນາະ ເພາະວ່າເຮົາໃຊ້ເສົາປູນເນາະ. ກະເອົາເງິນຈຳນວນທີ່ 5,000 ບາດ ທີ່ບ່າວຊຽງໄດ້ແຈ້ງພີ່ແຈ້ງນ້ອງໄປຄລິບທີ່ລ່າສຸດນີ້ແຫຼະພີ່ນ້ອງເນາະ. ແລ້ວກະເບິ່ງນຳກັນໂຕນີ້ວ່າຊິເບິດເທົ່າໃດເນາະ. ບິນເຂົາເຈົ້າມາແລ້ວພີ່ນ້ອງເອີຍ ດຽວເຮົາເບິ່ງນຳກັນ. ດຽວໃຫ້ທາງອາເຈືອງຂະຫຍັບລົດທາງປະຕູລາວກ່ອນເນາະ ທາງພໍ່ຕາ ເພາະເຂົາເຈົ້າຊິຖອຍຫຼັງມານີ້. ດຽວເຮົາເຄຍຕິກ່ອນເນາະ. ໂອເຄ ເອົາລະ ໂອ້ ເອົາ ທາງນ້ອງສອນ ສະບາຍດີ ສະບາຍດີ. ໂດຍ ເອົາ ມາເບິ່ງແຍງນຳກັນ. ຢຸດ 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 ຢຸດກ່ອນເດີ. ແປັບໜຶ່ງ ແປັບໜຶ່ງ ເພິ່ນວ່າເອົາລົງນີ້. ເອົາ ຖອຍລົດກ່ອນ ເຮົາຫຍັບລົດກ່ອນ. ພາບສັ່ນເບີໆ ກະຂໍໂທດຂໍອະໄພເດີພີ່ນ້ອງເດີເນາະ ມັນໄມ້ກັນສັ່ນບໍ່ຄ່ອຍດີແຫຼະຊ່ວງນີ້. ເອົາໄວ້ໃຫ້ແລ້ວລະ ໄດ້ລະ. ໂອເຄ ເອົາ ເຂົ້າມາວິດບໍ່? ເອົາລົງຫັ້ນ ໝ່ອງໃດເຈືອງ ແຈຫັ້ນບໍ່? ເຮົາສາໄປພຸ້ນເດ້ເນາະ. ເອົາ ເຂົ້າມານີ້ເລີຍ ຕົງມານີ້ ຕົງມາເລີຍ. ໂອ້ ເອັດ ໂອ້ໂທ້ ຄາຣາເວວເລີຍ. ໄດ້ບໍ່? ມັນບໍ່ໄກໂພດບໍ່? ພໍດີບໍ່? ເອົາລົງຂ້າງນີ້ເນາະ ແຈນີ້ແຫຼະເນາະ. ອັນ ໃສ່ປານນີ້ກໍໄດ້ເນາະ. ປູນເຮົານີ້ເອົາລົງໃສ? ເຊື່ອເບິ່ງຢູ່ລະ ເອົາແຕ່ຕາລ່າງບໍ່? ມາປະນີ້ກໍໄດ້. ຝົນຊົງຈະບໍ່ຕົກດອກເນາະ. ອໍ ໂອເຄ ບິນເນາະ. ປູນນີ້ເລີຍຈ້ະ ປູນນີ້ເອົາລົງຕຽງນີ້ກ່ອນບໍ່? ໂດຍ ປູນນີ້ໄວ້ນີ້ກໍໄດ້. ເອົາໄວ້ຕຽງກ່ອນກໍໄດ້ ເອົານ້ຳໄປກ່ອນລະ ເອົານ້ຳໄປກ່ອນ ເອົາແລ້ວເຮົາຈັ່ງເອົາມາເຕັງອັນແຮ່ຊາຍກໍໄດ້ ໝ່ອງອັນດິນບລັອກ. ໃຫ້ນີ້ ເອົາປູນນີ້ລົງນີ້ກ່ອນກໍໄດ້. ໂອ້ໂທ້ເນາະ ນີ້ ເອົາຕັ້ງໄວ້ນະ ດຽວໃຫ້ທາງອາເຈືອງຈັດແຈງອີກເທື່ອໜຶ່ງ. ຊາຍນີ້ແດງເນາະ ຢູ່ພີ້ນີ້ ບໍ່ຄືແຖວບ້ານເຮົາເນາະ. ອັນນີ້ຊາຍເພິ່ນຮ້ອງຊາຍນ້ຳເຊບໍ່? ຊາຍນ້ຳເຊຕົວນີ້. ຢູ່ບ້ານເຮົາວ່າຊາຍນ້ຳໂຂງ ບັດຢາກຂາວເນາະ. ຊາຍເມືອງນອງກໍຂາວເດ້ ຊາຍເມືອງນອງ ເນາະ. ອັນນີ້ບັດແດງເນາະ. ແຕ່ວ່າບໍ່ຄ່ອຍງາມປານໃດເນາະ ບໍ່ສູ້ຕະເຂດທາງນັ້ນ. ອັນນີ້ເອົາໄວ້ກໍ່ບັນໄດ ອັນນີ້ເອົາມາ 30 ກ້ອນ ໜ້າຈະພໍຢູ່ດອກ. ບັນໄດກໍປະມານເຕັມທີ່ກໍ 20 ໜ້ອຍໆ ມາເຜື່ອໄວ້ເລີຍ. ສອນມັນນີ້ແມ່. ເນາະ ໂອ້ຍ ອອກກຳລັງກາຍ ເອົາໆ ແລ້ວວ່າເຈັບປ່ວຍໄຂ້ ອອກກຳລັງກາຍນຳ ຂີ້ມູກຈັ່ງບໍ່ຍ້ອຍ ເປັນຜູ້ບ່າວນ້ຳມູກຍ້ອຍ ໂອ້ຍ. ເອົາ ໂອ້ ດິນບລັອກກໍງາມເນາະ ແປງຕົກເລີຍນີ້. ເຈົ້ານີ້ໄມ້ກ່ອນ ຊາລົງນີ້ໂລດເນາະ ລົງນີ້ເລີຍເນາະ ຊາລົງນີ້ໂລດເຈີງເນາະ. ໂດຍ ລົງນີ້ແຫຼະ ຊາລົງກອງລຽງກັນ. ຄ່ອນໆ ຊາຍແດງ. ຫຼາຍເຕີບຢູ່ດອກພີ່ນ້ອງເນາະ ແລ້ວກະເຫຼືອອີກເນາະ ເພາະວ່ານີ້ເຮົາເຜື່ອມາໄວ້ເລີຍ ເຜື່ອໄດ້ມີ ໂອ້ຍ ມັນຍັງເຈິງ ມັນຍາວ ດິນແຮ່ບໍ່? ໄມ້ບໍ່? ນຶກວ່າຂອງດີນະ. ໂດຍ. ໂອ້ ເປັນຈັ່ງໃດເນາະ ຄົນນ້ອຍທາງໜ້າຊ່ອງ ຕົກໃຈເດ້ຫາເນາະ. ໂດຍ. ແມ່ນຫຍັງເດ້ ຊິວ່າເດ້ ສຽງດັງວາບວາບຢູ່ ຊິວ່າເດ້. ໃຫ້ເພິ່ນແຫ່ຊາຍລົງນີ້ແຫຼະພີ່ນ້ອງເນາະ ແລ້ວກໍຕັ້ງຈັດແຈງເບິ່ງນຳກັນອີກ. ໃຊ້ຢູ່ ພະນັກງານເພິ່ນມານຳກັນຫຼາຍຄົນ ຊ່ອຍກັນ. ຊາຍ ດຽວຈັ່ງເບິ່ງດິນນຳກັນເນາະ ບັດເຂົາເຈົ້າເອົາລົງແລ້ວພຸ້ນແຫຼະພີ່ນ້ອງ. ປູນສາມສອບ. ມັນວ່າເຮັດໄດ້ຮອດຫ້ອງນ້ຳພຸ້ນເດ້ນີ້ເນາະ. ໂດຍ. ຫຼາຍເຕີບເດ້ນີ້. ຈະໄລ່ເປັນໝາກບໍ່ ຄົບແລ້ວມັນກ່ອນລະ. ໂອ້ ຈັກແສນເລີຍ. ແສນກໍກວ່າລະ. ດຽວຈັບກ້ອງນະຄັບ. 10,000 ແມັດບໍ່? ຮະ? ຢູ່ໃສບິນ ຢູ່ໃສກິນ? ເອົາ ໂອ້ຍ ຫາເບິ່ງບິນ. ເຮົາລືມຄິດວ່າຈະຕາມມາ ເຂົ້າບໍ່ໄດ້. ໂອ້ ບໍ່ໄດ້ ລົດລາມ. ຍັງກໍແລ້ວແຫຼະເນາະ ແປັບດຽວໜຶ່ງດອກ. ເຂົາເຈົ້າເຄີຍເຮັດງານກ່ຽວກັບປູນພວກນີ້ນີ້ ບໍ່ຕ້ອງຫ່ວງລະ ແປັບດຽວ ແບກປູນແບກຫຍັງນີ້. ໂອ້ຍ ເພິ່ນເວົ້າໃຫ້ກຳລັງໃຈໝູ່ ນ້ອງສອນ. ພໍນີ້ ຫຼັກນີ້ເດ້ນະ ບໍ່ໄດ້ນຳປານໃດນະນີ້ ໄປຫາກົກມ່ວງຫັ້ນ ແລ້ວກໍລົງໄປໝ່ອງຫຼັກນ້ຳດິນນ້ອງສອນຫັ້ນ ກໍລົງໄປນີ້ແຫຼະ ນີ້ຫຼັກນີ້ ພໍປຸກເຮືອນໄດ້ນະ ກັບມື້ນີ້ປະມານນີ້ ກວ້າງປານໃດ. ເພາະວ່າມື້ອື່ນກໍໃຫ້ຊ່າງເພິ່ນມາເຄິ່ງເຮືອນລາວນະ ແຕ່ວ່າຄັນຊ່າງເພິ່ນວ່າງ ແຕ່ວ່າສັ່ງມາໄວ້ກ່ອນ ສັ່ງໄວ້. ແຕ່ຢູ່ມີຫຍັງກໍຊິເອົານຳຮ້ານນ້ອງເພິ່ນນີ້ແຫຼະພີ່ນ້ອງ ມັນໃກ້ແດ່. ແລ້ວກໍໄວແປັບດຽວ. ບາງເທື່ອແຕ່ລະເຂດນີ້ເຮົາສັ່ງແຮ່ຊາຍນີ້ກໍນຳຮ້ານໄອ້ຫວຽດນີ້ ໂອ້ຍ ຈົນລືມສອງສາມມື້ ບາງເທື່ອກໍງານເລີຍລ່າຊ້າ. ແມ່ນ ເຂົາເຈົ້າອະຄະຕິເລື່ອງນ້ອຍຫັ້ນແຫຼະ ສ່ວນຫຼາຍເຮົາສັ່ງນ້ອຍ ເຂົາເຈົ້າບໍ່ຢາກມາສົ່ງ ນອກຈາກນັ້ນກໍ ແດງເນາະ ເວລາເຮົາໂບກເຮົາຫຍັງມັນກໍງາມຢູ່ບໍ່? ໂບກບໍ່ໄດ້ ມັນມີແຕ່ເທພື້ນຢ່າງດຽວບໍ່? ແມ່ນ ເທກໍໄດ້ຢູ່ ໂບກຮອນ ຊາຍຂາດ ມັນ ເຂົາລົງບໍ່ໄດ້ເດ້ ເພາະວ່ານ້ຳ ນ້ຳຂຶ້ນເນາະ ເຂົາລົງໂຊໄດ້. ເນາະ ມາກັນ ປູນເຮົາບໍ່ແລ້ວຈັ່ງນີ້ບໍ່? ເອົາເຕັງໄວ້ນີ້ກ່ອນບໍ່ ຫຼືວ່າແລ້ວຈັ່ງປົກໄວ້ປູນ? ໂດຍ ເຕັງໄວ້ນີ້. ກໍລຽງເປັນແຖວກໍໄດ້ຊະລະ ລຽງໄວ້ ຢ້ານວ່ານ້ຳຖືກນ້ຳຫຍັງມັນຊິອັນນີ້ ລຽງໄວ້ລະ ນີ້ນະ ເອົາຕົວນີ້ຕົມມາ ບໍ່ໄດ້ຫາແນວມາປົກເອົາ ໂດຍ ຢ້ານວ່າຟ້າຝົນມັນຕົກລົງມາ. ເອົາແລ້ວເນາະ ນີ້ແມ່ນກະນ້ຳ. ບໍ່ໄດ້ນີ້ ນີ້ ເອົາ ວ່າແລ້ວນີ້ກະເນາະ ໂດຍ ແລ້ວພີ່ນ້ອງເອີຍ ຊາຍນີ້ຊາຍປະສົມເທພື້ນ ເທຂຸມເນາະ ແຕ່ວ່າສາກໂບດນີ້ກະຈະບໍ່ຄ່ອຍໂອເຄປານໃດພີ່ນ້ອງ ເທເປັນຊາຍອີກໜ້ອຍໜຶ່ງ ຊາຍຂາດ. ແຮ່ນີ້ນີ້ງາມ ແຮ່ນີ້ນີ້ ໂດຍ ເວລາເຮົາເທພື້ນ ຫຼືວ່າເຮັດຖະໜົນຄອນກຣີດ ແຮ່ຕົວນີ້ນີ້ຊິໃຊ້ງາມ ໂດຍ ຊິບໍ່ແຕກ. ຫ້ອງດິນບົດເອົາອັນນີ້ນີ້ ເຈົ້າໄປບົດມາຈາກພູເນາະ ແມ່ນບໍ່? ໂດຍ ດິນເອົາໄປແກະສະຫຼັກນີ້ບໍ່ເວົ້າເດ້ນີ້ ຄັກເດ້ນີ້ ດິນນີ້ ໂດຍ ເຂົາເຈົ້າໄປບົດຢູ່ຕາມໂຮງງານ. ໃກ້ແລ້ວເນາະ ໃກ້ຊິແລ້ວແລ້ວ. ໂອ້ຍ ຍັງບໍ່ທັນຂັບຢູ່ເນາະ ໂດຍ ເອົາໄດ້ຫຍັງມາຝາກລາວ? ໄດ້ໄຂ່ ແລ້ວກະກາເຟ ແລ້ວກະຊົງເຈືອ. ໂອ້ ໃນຢູ່ໃນກິນນຳເນາະ ໂດຍ ແລ້ວກະເປັນກາຟົງກາແຟເນາະ ໂດຍ ແບ່ງລາວເນາະ ໂດຍ ແບ່ງລາວມາດິນນຳລູກເຕົ້າລາວ. ເອົາ ລຸ້ນນຳກັນເນາະ ມີຢູ່ສອງສາມຢ່າງນີ້ວ່າຊິເບິດເທົ່າໃດພີ່ນ້ອງເອີຍເນາະ ໂດຍ ແຕ່ວ່າງົບນີ້ບໍ່ແຊງ ດຶງອອກມານີ້ຄື 5,000 ບາດນີ້ກະ ຖ້າເປັນເງິນກີບເຮົາກະຊິປະມານ 3 ລ້ານ ໂດຍ 3 ລ້ານນ້ອຍໆ ຄືເງິນຈຳນວນນີ້ຈະເອົາໄວ້ເກັບຕົກຊື້ອຸປະກອນແບບເສີມ ໂດຍ ເປັນພວກຕະປູ ໂດຍ ຫຼືວ່າເປັນນັອດເນາະ ໂດຍ ຫຼັກໆເລີຍເປັນຕະປູເປັນນັອດ ຫຼືວ່າສິ່ງຂອງທີ່ມັນຂາດເລັກໆນ້ອຍໆ ນີ້ກໍເພິ່ນຊິເອົາເງິນຈຳນວນຕົວນີ້ຊື້ໃສ່ ໂດຍ ໃນເຮືອນເຈົ້າ ເພາະວ່າເຮົາຕ້ອງຫັກອອກແລ້ວຈຳນວນໜຶ່ງກໍເອົາໄວ້ຄ່າຊ່າງເນາະ. ເນາະ ດຽວເບິ່ງນຳກັນອີກ. ໂອ້ ແປັບດຽວຊິແລ້ວແລ້ວ ຈວດຈາດ. ຮຽບຮ້ອຍເນາະບາດນີ້. ໂອ້ຍ ໂດຍໆ ເອົາ ຂອບໃຈຫຼາຍໆນ້ອງ. ຮຽບຮ້ອຍ ຮຽບຮ້ອຍເນາະ. ເອົາ ປິດທ້າຍນຳນີ້ເດີ. ໂອ້ ໂອ້ ແຮ່ນີ້ຊິຫຼາຍກວ່າເນາະ. ເອົາ ປິດທ້າຍໃຫ້ລາວແດ່ລະ. ໄດ້ ໄດ້ ຂອບໃຈໂຊເຟີ. ໄປເລີຍ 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 ເອີ ໄປໂລດ ໄປໂລດ ໄປໂລດ. ໃສ ໃຄຢູ່ເດີ່ນເຮົາມັນກວ້າງເນາະ. ໂດຍ ສະໜັບງ່າຍ ແຕ່ລົດບໍ່ຊຽງນີ້ຍັງບໍ່ກ້າເຂົ້າມາພີ່ນ້ອງເນາະ ຍັງຢ້ານຕະປູຢູ່. ໂດຍ ເອົາ ດຽວລົດເຈາະ. ໂດຍ ໂດຍ ເອົາເນາະ ດຽວມີຫຍັງເພີ່ມເຕີມ ດຽວໄປຫາອີກ. ໂອ້ ໂອ້ ຊົກນິ້ມ ຊົກນິ້ມ. ຈະ ຫາຊ່ວຍໜ້ານີ້ເດີ ນີ້ເດີ. ຍັງບໍ່ທັນອາບນ້ຳ. ໂອ້ ໄປຫາເອົາລູກອາບນ້ຳໄດ້ຈັກໜ້ອຍເດີ. ໂດຍ. ລາວຕື່ນເຕັ້ນແທ້ນີ້ ແມ່ນຫຍັງຊິວ່າໄດ້ເນາະ. ສຽງບຶມບຳ ບຶມບຳຢູ່. ໂອ້ ປາດັກນ້ອຍ. ເອົາ ລະນີ້ລະ. ໂອ້ ເນາະ ເອົາ ຄັກແລ້ວບັດນີ້ ມີແຕ່ຫາແນວມາປົກເດີ ເຈືອງເດີ. ໂດຍ. ຢ້ານວ່ານ້ຳຖືກເນາະ. ໂດຍ. ເນາະ ເອົາ ທາງພໍ່ຕູ້ນີ້ກໍວ່າເດີເນາະ. ຈັກໜ້ອຍຈັ່ງກັບເນາະ. ໂດຍ. ແລ້ວກໍເຫັນທັງນີ້ແຫຼະພີ່ນ້ອງເນາະ. ດີໃຈບໍ່ພໍ່ຕູ້? ເຮົາຍັງບໍ່ຖາມຄວາມຮູ້ສຶກເຈົ້າໃດ໋. ເອີ ດີໃຈ ທີ່ອັນລູກໄດ້ແບບຊີ້ຫັ້ນນະ. ເອີ ປົກກະຕິອັນນີ້ດີໃຈແລ້ວ. ດີໃຈນຳລູກເຕົ້າໄດ໋ເນາະ. ເອີ ແມ່ນ. ໂດຍ. ແມ່ນເບິດແລ້ວນີ້ ເປັນໄມ້ເປັນຕອກນະ ປ້າ ມູນຄ່າບໍ່ແມ່ນນ້ອຍໆເນາະ. ເອົາ ດີໃຈນຳເນາະ. ເອົາ ມານັ່ງພີ້ກໍໄດ້ບັດນີ້ ເຈືອງເຮົາ. ໂດຍ. ໂອເຄ ເອົາ ທາງນ້ອງສອນຈັບນີ້ ອັນນັ້ນລະ. ມາ ດຽວເຮົາມາເບິ່ງລາຍການນຳກັນ. ໂດຍ. ໂອ້ຍ ເອົາ ດິນບລັອກນີ້ 30 ກ້ອນ. ເຄື່ອງບິນຢູ່ໃສກິນນີ້ 30 ກ້ອນ. ໂຕນີ້ນີ້ຊິເອົາມາກໍ່ບັນໄດ. ໂດຍ. ກໍ່ຖານພີ່ນ້ອງ ກໍ່ຖານບັນໄດ. ໂດຍ. ແຕ່ວ່າປູນນີ້ຢ້ານບໍ່ພໍດອກ ແຕ່ວ່າເຮົາຊິເອົາມາໃຊ້ໂຕທີ່ວ່າ ຫຍັງເກາະ ຕັ້ງເສົາກ່ອນເນາະ. ໂດຍ. ຕັ້ງເສົາກ່ອນສາມສອບ ແຕ່ຊ່າງເພິ່ນບອກວ່າເອົາມາສອງ ແຕ່ວ່າຊຽງເອົາມາສາມໄດ້ເຜື່ອໄວ້ພີ່ນ້ອງ ຢ້ານມັນບໍ່ພໍ ມັນຍາກອີກ ກັບແຮ່ຊາຍເນາະ. ໂດຍ. ກໍມີປະມານນີ້ແຫຼະ. ຮອດບໍ່ 30? 24 ກ້ອນ ແຖວລະຫົກບໍ່? 30. ໂອເຄ ເອົາ ເບິ່ງລາຍການນຳກັນບັດນີ້ເນາະ. ໂດຍ. ນີ້ພີ່ນ້ອງເອີຍ ເບິດໄປ 1,390,000 ກີບ. ໂດຍ. 1,390,000 ກີບ ປະມານ 2,000 ກວ່າບາດນີ້ແຫຼະ ສ່ຳນີ້ແຫຼະພີ່ນ້ອງ ສ່ຳທີ່ເຮົາເຫັນນຳກັນນີ້ແຫຼະ. ແລ້ວກະເງິນຈຳນວນທີ່ຍັງເຫຼືອຢູ່ທີ່ວ່າ 5,000 ນີ້ ບໍ່ຊຽງຈະເອົາໄວ້ຊື້ຕະບອກຕະປູ ຫຼືວ່າເປັນນັອດຈັບບາດນີ້. ໂດຍ. ເທົ່ານັ້ນແຫຼະ ເອົາສິ່ງທີ່ເກັບຕົກນະພີ່ນ້ອງເອີຍເນາະ. ເຮົາຮັກຕົວນັ້ນໄວ້ກ່ອນ. ຫີນນີ້ ບໍ່ຊຽງໃຫ້ເພິ່ນເອົາມາຢ່າງລະ 500,000 ກີບ ກໍມີແຕ່ສ່ຳນີ້ແຫຼະພີ່ນ້ອງ ຢ່າງ 500,000 ກີບ ຫຼາຍຫຼືໜ້ອຍກໍເຫັນ ສ່ຳເຫັນນຳກັນຫັ້ນແຫຼະ. ໂດຍ. ແລ້ວກໍດິນບລັອກນີ້ 30 ປູນນີ້ສາມສອບ ປູນນີ້ສອບລະ 80,000 ກີບ ຕາກະທິງເນາະ. ໂດຍ. ເອົາ ອັນນີ້ກໍເປັນເງິນຂອງທາງຜູ້ໃຫຍ່ໃຈບຸນເນາະ ທາງເອື້ອຍໃຈດີ ໂດຍ ຢູ່ທາງຝັ່ງໄທພີ່ນ້ອງເນາະ 2,000 ບາດ. ເພິ່ນກຳລັງຊື່ປະສົງອອກງາມເດີພີ່ນ້ອງເດີເນາະ ອັນເພິ່ນຝາກມາທີ່ບໍ່ຊຽງໄດ້ມາແຈ້ງກ່ອນໜ້າແຫຼະພີ່ນ້ອງເນາະ. ແລ້ວກໍອີກ 3,000 ບາດນີ້ທາງແມ່ນາງເນາະ ໂດຍ ຫຼືວ່າທາງປ້ານາງຢູ່ຝັ່ງໄທ ເພິ່ນຝາກມາ 3,000 ບາດ. ແຕ່ບໍ່ຊຽງກໍຍັງບໍ່ທັນໄດ້ເບິດ ອາດຈະເກັບໄວ້ ເກັບຕົກຊື້ເປັນນັອດ ເປັນຕະປອກຕະປູຫັ້ນແຫຼະເນາະ. ໂດຍ. ມື້ນີ້ກໍໄດ້ໃຊ້ຈ່າຍໄປແລ້ວພີ່ນ້ອງເອີຍ ສົມທົບນັບລວມນຳກັນ. ເອົາ ຮັບເອົາເນາະ ໂດຍ ບິນ ຂອບໃຈ. ຫັ້ນແຫຼະ ບັດນີ້ດີໃຈນຳ ບັດນີ້ ໂດຍ ມື້ ມີແຕ່ວ່າໃນຊ່ວງອັນນັ້ນນີ້ ບໍ່ຊຽງຊິເຂົ້າມາອີກເທື່ອໜຶ່ງເດີ ໂດຍ ມາເບິ່ງນຳກັນອີກໜຶ່ງ ອາດຈະໄດ້ໂທລົມຄຸຍທາງຊ່າງວ່າເພິ່ນຊິມາມື້ອື່ນບໍ່ ຫຼືວ່າຈັ່ງໃດເນາະ ໂດຍ ດຽວໃຫ້ຮູ້ຮັບແຈ້ງນຳກັນພີ່ນ້ອງ. ເອົ້າ ມີແຕ່ວ່າຫັ້ນແຫຼະ ນົບມືຝາກຂອບອົກຂອບໃຈ ໂດຍ ທາງຫ້ອງພີ່ໃຈດີເນາະ ໂດຍ ວ່າເພິ່ນວ່າເອື້ອຍເພິ່ນບໍ່ໃຫ້ອອກຊື່ປະສົງອອກນາມພີ່ນ້ອງເນາະ ໂດຍ ທາງຝັ່ງໄທ 2,000 ບາດຫັ້ນແຫຼະພີ່ນ້ອງ ແລ້ວກະອີກ 3,000 ນີ້ທາງປ້ານາງເນາະ ໂດຍ ເອົາ ຫັ້ນແຫຼະເນາະ. ຂອບໃຈທາງເອື້ອຍໃຈດີແດ່ເດີ ຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ຢາກເຢັນເປັນສຸກ ສຸກກາຍສະບາຍໃຈ ນອນຫຼັບຂໍໃຫ້ເຈົ້າໄດ້ເງິນໝື່ນ ຕື່ນມາຂໍໃຫ້ເຈົ້າໄດ້ເງິນແສນ ສາທຸ ໂດຍ ແລ້ວກະຂອບໃຈທາງບ່າວຊຽງນຳ ແລ້ວກະ FC ຊ່ອງບ່າວຊຽງທຸກຄົນ ກະໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສາທຸ. ໂດຍ ເອົາ ອັນນັ້ນເນາະ ໂດຍ ກະມີແຕ່ວ່າເຮົາຕິດຕາມເບິ່ງນຳກັນບາດນີ້ເນາະ ໂດຍ ອັນໃຜເປີດເພງ ໃຜເປີດເພງ ເບົາເພງໃຫ້ແລ້ວລະ ແຊງໄວ້ເພງ. ເພາະວ່າຜູ້ທີ່ມານຳພໍ່ຕູ້ນີ້ບໍ່? ແມ່ນ ນ້ອງ ອັນເປັນນ້ອງຂອງທາງນ້ອງຮັງໄດ້ບໍ່ຜູ້ນີ້? ແມ່ນ ນ້ອງຊາຍໄດ້ບໍ່? ແມ່ນ. ໄດ້ເມຍແລ້ວບໍ່? ຍັງ. ຍັງບໍ່ທັນໄດ້ບໍ່? ໂດຍ ຈັກປີແລ້ວ? ຈັກແຫຼະ. ຮອດບໍ່ 10 40 ປະມານ 10 15 ຊ່ຳ ປະມານນີ້ແຫຼະເນາະ ໂດຍ. ນັກສອນບໍ່ໄຫວແລ້ວນີ້ ໄດ້ນອນຢູ່ບໍ່? ນອນ ເປັນຫວັດເປັນໄອພີ່ນ້ອງເອີຍເນາະ ລາວກໍເຮັດວຽກກໍແລ້ວ ໂດຍ. ເອົາ ສະເນາະ ມີແຕ່ວ່າດຽວມອບໜ້າທີ່ນີ້ໃຫ້ທາງອາເຈືອງເນາະ ເບິ່ງນຳກັນ ດຽວຊຸມນັ້ນບ່າວຊຽງຊິເຂົ້າມາເບິ່ງອີກເທື່ອໜຶ່ງເດີ ໂດຍ. ດຽວໄປຫາປ່ຽນຫຼັງຄາກ່ອນມື້ນີ້ພີ່ນ້ອງເອີຍ ໂດຍ ບໍ່ໄຫວແລ້ວ ເສີມຫຼໍ່ຈັກໜ້ອຍກ່ອນ ໂດຍ. ອ່ະ ໂອເຄລະ ສະບາຍດີເນາະ ສະບາຍດີເດີ. ໂອ້ ໄຫ້ເລີຍທາງນະ ໂດຍ ສະບາຍດີ ສະບາຍດີ ໂດຍ ໂດຍ ເອົາ ທາງນ້ອງສອນເນາະ ໂດຍ. ອ່ະ ໂອ້ ສຽງໄຫ້ແຈ້ວໆລະບັດນີ້ເນາະ ອາບນ້ຳເລີຍ ເອົາ ເຢັນໆເນາະ ເອົາ ຖືວ່າເຮົາໄດ້ມອບຕົວນີ້ແລ້ວພີ່ນ້ອງເນາະ ກໍຖືວ່າ ໂອ້ ໄວຢູ່ພີ່ນ້ອງເນາະ ປົກກະຕິນີ້ເລື່ອງແຮ່ຊາຍນີ້ ໂອ້ ສອງສາມມື້ເນາະ ຄືຊ່າງເຮືອນທາງນ້ອງມາຍນ້ອງທາຍນີ້ ອັນນີ້ຄືເພິ່ນເປັນຄົນລາວເຮົາເນາະພີ່ນ້ອງເນາະ ກໍໄດ້ເພິ່ນມາສົ່ງໃຫ້ ແຕ່ຫວຽດນີ້ສ່ວນຫຼາຍນີ້ເອົາໜ້ອຍນີ້ ເພິ່ນເຂົາເຈົ້າບໍ່ຢາກສົ່ງ ອັນນີ້ເຮົາກໍເອົາ ກໍຖືວ່າຫຼາຍຢູ່ເດ້ນີ້ພີ່ນ້ອງເນາະ. ໄປແລ້ວພີ່ນ້ອງເນາະ ຕິດຕາມຮັບຊົມ ແລ້ວກໍເປັນກຳລັງໃຈຄືເກົ່າຄືເດີມເດີພີ່ນ້ອງເດີເນາະ ດຽວຈັ່ງເຂົ້າມາພູດມາຄຸຍເບິ່ງນຳກັນອີກລອບໜຶ່ງ ບາດນີ້ພີ່ນ້ອງເນາະ ເລື່ອງຫາໃຫ້ຊ່າງເພິ່ນມາດຳເນີນການປຸກສ້າງບາດນີ້ພີ່ນ້ອງເນາະ. ເອົາ ເລີ່ມຈັ່ງໃດກໍໃຫ້ຕິດຕາມຮັບຊົມເບິ່ງນຳກັນເນາະພີ່ນ້ອງເນາະ. ບາຍບາຍເນາະ ຄລິບນີ້ບ່າວຊຽງລາໄປກ່ອນ ພົບເຈີກັນໃນຄລິບໜ້າເດີພີ່ນ້ອງເດີ ສະບາຍດີ.